ຂ່າວຕຳຫຼວດໄທຈັບກຸມຜູ້ຊາຍສອງຄົນທີ່ລັກລອບຂົນສົ່ງຢາເສບຕິດຈາກນະຄອນຫຼວງວຽງຈັນ ແຕ່ໄປຖືກຈັບທີ່ດ່ານໜອງຄາຍ ກຳລັງເປັນກະແສໃນໂຊຊຽວຂອງລາວໃນປັດຈຸບັນ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບທ່ານໃດທີ່ວ່າບໍ່ຢາກພາດຂ່າວສານປະເທດລາວ, ຢ່າລືມກົດຕິດຕາມຊ່ອງຂອງເຮົາໄວ້ ແລະ ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເຫດການທີ່ວ່າເກີດຂຶ້ນທາງຝັ່ງໜອງຄາຍ ທີ່ເຈົ້າໜ້າທີ່ຕຳຫຼວດສາມາດສະກັດຈັບຜູ້ຊາຍສອງຄົນທີ່ລັກລອບຂົນສົ່ງຢາເສບຕິດຈາກນະຄອນຫຼວງວຽງຈັນ ໄປຖືກຈັບທີ່ດ່ານໜອງຄາຍເນາະ, ເຊິ່ງວ່າເຈົ້າໜ້າທີ່ຂອງໄທກໍຄ່ອນຂ້າງທີ່ຈະເຂັ້ມງວດໃນການກວດຄົ້ນເນາະ ແລ້ວກໍຈັບໄດ້ເນາະ, ແຕ່ວ່າດ່ານລາວນີ້ສາມາດທີ່ຈະຜ່ານໄດ້, ເຊິ່ງວ່າກຳລັງເປັນກະແສໃນໂຊຊຽວຂອງລາວ, ໂດຍສະເພາະໃນ TikTok ມີການແຊກັນຢ່າງແຜ່ຫຼາຍເນາະ, ກໍຄືຜູ້ຊາຍສອງຄົນພ້ອມລົດກະບະ Ford Ranger ເນາະ ຂົນສົ່ງຢາເສບຕິດ 120 ກິໂລກຣາມ ເຊິ່ງມູນຄ່າລວມ 36 ລ້ານບາດ ຫຼືວ່າປະມານ 22,968 ລ້ານກີບເນາະ. ອັນນີ້ກໍຄືມູນຄ່າລວມ, ຖ້າວ່າລອດໄປໄດ້ນີ້ກໍຖືວ່າລວຍໄດ້ທັນທີເນາະ, ສາມາດຂົນຜ່ານດ່ານຊາຍແດນລາວເນາະ, ກໍຄືຜ່ານດ່ານລາວໄດ້ແລ້ວເນາະ ໂດຍທີ່ປອດໄພເນາະ, ກໍຄືເຈົ້າໜ້າທີ່ບໍ່ສາມາດທີ່ຈະຄົ້ນພົບ ແລະກະໄປຖືກຈັບທີ່ດ່ານໄທ, ເພາະວ່າເຈົ້າໜ້າທີ່ຂອງເຂົາເຈົ້າເນາະ ສັງເກດມີຄວາມຜິດປົກກະຕິ ແລະກະຂໍເຂົ້າກວດຄົ້ນຢ່າງລະອຽດ ກໍເລີຍວ່າພົບຢາເສບຕິດເນາະ. ຂ່າວທີ່ໂຊຊຽວລາວແຊກັນວ່າຄົນລາວເປັນຜູ້ທີ່ວ່າຖືກຈັບ, ແຕ່ຄວາມຈິງຜູ້ຊາຍສອງຄົນທີ່ຖືກຈັບເປັນຄົນໄທເນາະ, ຢັ້ງຢືນແລ້ວວ່າເປັນຄົນໄທ, ແຕ່ວ່າໃຊ້ລົດກະບະ ແລະກະຕິດປ້າຍທະບຽນລາວເນາະ, ກໍຄືລົດລາວນີ້ແຫຼະ ໃນການກໍ່ເຫດ ກໍຄືຂົນສົ່ງຈາກນະຄອນຫຼວງວຽງຈັນເນາະ ທີ່ຈະຂ້າມໄປຍັງຈັງຫວັດໜອງຄາຍ ປະເທດໄທ, ແຕ່ວ່າຖືກຈັບຢູ່ດ່ານທີ່ຈະເຂົ້າເມືອງກ່ອນເນາະ. ກໍຄືໃນຂອງຂ່າວໃນວັນທີ 24 ມີນາ ປີ 2025 ເວລາ 19 ໂມງ 30 ນາທີ, ເຈົ້າໜ້າທີ່ສຸລະກາກອນປະຈຳດ່ານໜອງຄາຍ ຂົວມິດຕະພາບລາວໄທແຫ່ງທີ 1 ຮ່ວມກັບຝ່າຍສືບສວນ ແລະ ປາບປາມສຳນັກງານສຸລະກາກອນໜອງຄາຍ ພາຍໃຕ້ອຳນວຍການຂອງທ່ານ ວັນນາ ພູອຸດສາ ເນາະ, ນາຍດ່ານສຸລະກາກອນໜອງຄາຍ, ຮັກສາການຜູ້ອຳນວຍການສຳນັກງານສຸລະກາກອນໜອງຄາຍ ແລະ ທ່ານ ສົມຈິນ ຈິດສົມນຶກ ຜູ້ອຳນວຍການສ່ວນບໍລິການສຸລະກາກອນ 1 ພ້ອມດ້ວຍໜ່ວຍງານດ້ານຄວາມໝັ້ນຄົງຫຼາຍພາກສ່ວນ, ກອງກຳລັງສຸລະສັກມົນຕີເນາະ ໄດ້ຮ່ວມກັນກວດຄົ້ນລົດກະບະຕ້ອງສົງໄສ ແລະ ກໍສາມາດກວດຍຶດຢາເສບຕິດໃຫ້ໂທດປະເພດໜຶ່ງ ກໍຄືຢາໄອສ໌ເນາະ, ນ້ຳໜັກລວມຢູ່ທີ່ 120 ກິໂລກຣາມ ແລະ ກໍມູນຄ່າລວມຢູ່ທີ່ 36 ລ້ານບາດ ຫຼື ປະມານ 22,968 ລ້ານກີບເນາະ. ອັນນີ້ຄືມູນຄ່າມະຫາສານຢູ່ເນາະ. ແລ້ວກະເຈົ້າໜ້າທີ່ຂອງໄທໄດ້ເຂົ້າຈັບກຸມຊາຍສອງຄົນ ກໍຄືທ້າວ ສົມໄສ ອາຍຸ 44 ປີ ສັນຊາດໄທເນາະ ແລະກະທ້າວ ນັດທະໄສ ອາຍຸ 43 ປີ ສັນຊາດໄທເຊັ່ນດຽວກັນ, ເຊິ່ງທັງສອງຄົນໄດ້ຮັບວ່າຈ້າງຈາກຄົນໄທທີ່ອາໄສຢູ່ໃນວຽງຈັນ ຫຼືວ່ານະຄອນຫຼວງວຽງຈັນຂອງພວກເຮົາ ໃຫ້ຂັບລົດກະບະຍີ່ຫໍ້ Ford Ranger ເນາະ ສີຂາວ ປ້າຍທະບຽນກໍຄື ລນ 7333 ເປັນລົດຄົນລາວ ຫຼືວ່າລົດທີ່ຕິດປ້າຍທະບຽນລາວ ຂ້າມໄປຍັງຝັ່ງໄທ ກໍຄືຈັງຫວັດໜອງຄາຍ, ເຊິ່ງໃຫ້ໄປຈອດທີ່ລານຈອດລົດຂອງໂຮງແຮມແຫ່ງໜຶ່ງ, ເຊິ່ງທັງສອງຄົນນີ້ໄດ້ຮັບງານລັກສະນະນີ້ມາສອງຄັ້ງແລ້ວເນາະ, ເຊິ່ງທັງສອງຄົນຈະໄດ້ຮັບຄ່າຈ້າງໃນແຕ່ລະຄັ້ງທີ່ນຳລົດຈາກຝັ່ງລາວຂ້າມໄປຍັງຝັ່ງໄທ ກໍຄື 10,000 ບາດຕໍ່ຄົນເນາະ. ສະຫຼຸບແລ້ວກໍຄືຖ້ຽວໜຶ່ງ 20,000 ບາດ, ແຕ່ວ່າໄປສອງຄົນກໍຈະໄດ້ຄົນລະ 10,000 ບາດ. ແຕ່ໃນລາຍລະອຽດຂອງຂ່າວ ເຈົ້າໜ້າທີ່ບໍ່ໄດ້ບອກວ່າທັງສອງຄົນຮູ້ຫຼືບໍ່ວ່າໃນລົດມັນມີຢາເສບຕິດ ຫຼືວ່າເປັນການວ່າຈ້າງໃຫ້ຂັບລົດຂ້າມດ່ານຊື່ໆເນາະ. ແຕ່ວ່າອັນນີ້ເຈົ້າໜ້າທີ່ເພິ່ນກໍໜ້າຈະຂະຫຍາຍຜົນຕໍ່ໄປເນາະ, ເພາະວ່າໃນຂ່າວເພິ່ນບໍ່ໄດ້ແຈ້ງວ່າຄົນທີ່ຂັບລົດຂ້າມໄປນີ້ ເຂົາເຈົ້າຮູ້ຫຼືບໍ່ເນາະ, ໜ້າຈະຮູ້ຢູ່ແລ້ວເນາະ, ໜ້າຈະເປັນຂະບວນການດຽວກັນ. ຄືການຈັບກຸມໃນຄັ້ງນີ້ແມ່ນເກີດຂຶ້ນທີ່ບໍລິເວນສະຖານີກວດລົດໃຫຍ່ສ່ວນບຸກຄົນຂາເຂົ້າຊ່ອງທີ A6 ເນາະ ທີ່ດ່ານຊາຍແດນໜອງຄາຍ. ເຈົ້າໜ້າທີ່ພົບວ່າບໍລິເວນທີ່ວາງຕີນເນາະ ຝັ່ງຄົນຂັບຂອງລົດກະບະຍີ່ຫໍ້ Ford Ranger ສີຂາວ ປ້າຍທະບຽນ ລນ 7333 ມີລັກສະນະຜິດປົກກະຕິ, ຈຶ່ງທຳການຂໍກວດຄົ້ນພາຍໃນລົດຢ່າງລະອຽດ, ຈຶ່ງພົບກັບວັດສະດຸໜ້າສົງໄສເນາະ ເປັນຜົງສີຂາວຂຸ້ນ ບັນຈຸໃນຖົງພລາສຕິກສີທອງ ລັກສະນະຄ້າຍກັບຖົງຂອງຊາ ຈຳນວນ 120 ຖົງເນາະ, ນ້ຳໜັກປະມານ 120 ກິໂລກຣາມ. ເມື່ອນຳເອົາ ຂໍອະໄພ ເມື່ອນຳເອົາພັດສະດຸດັ່ງກ່າວມາທົດສອບດ້ວຍນ້ຳຢາທົດສອບຢາເສບຕິດ ຫຼືວ່າ Marquis Test ເນາະ ກໍຄື O1CB 053 ພົບວ່າຜົນການທົດສອບສອດຄ່ອງກັບຢາເສບຕິດປະເພດໜຶ່ງເນາະ ກໍຄືຢາໄອສ໌ເນາະ. ການກະທຳດັ່ງກ່າວເນາະ ເຂົ້າຂ່າຍຄວາມຜິດຖານລັກລອບນຳເຂົ້າສິ່ງຂອງຕ້ອງຫ້າມ ແລະ ກະຍັງບໍ່ໄດ້ຜ່ານສຸລະກາກອນໂດຍຖືກຕ້ອງຕາມພະລາຊະບັນຍັດສຸລະກາກອນຂອງໄທ ພ.ສ. 2560 ແລະ ກະປະມວນກົດໝາຍອາຍາຢາເສບຕິດ ຂໍອະໄພ ປະມວນກົດໝາຍຢາເສບຕິດ ພ.ສ. 2564 ເນາະ. ສຳລັບຄວາມຄືບໜ້າໃນເລື່ອງນີ້ເນາະ ຍັງຢູ່ໃນຂັ້ນຕອນຂອງການສອບສວນສືບສວນ ເພື່ອຂະຫຍາຍຜົນຫາຜູ້ຮ່ວມຂະບວນການທີ່ບົງການຢູ່ເບື້ອງຫຼັງ ແລະກະຜູ້ຕ້ອງຫາຈະຖືກດຳເນີນຄະດີຕາມກົດໝາຍຂອງໄທຕໍ່ໄປເນາະ. ກໍຄືອັນນີ້ເປັນຂ່າວດີທີ່ວ່າສາມາດສະກັດຈັບເນາະ ຜູ້ຄ້າຢາເສບຕິດ ຫຼືວ່າຜູ້ລັກລອບນຳເຂົ້າຢາເສບຕິດຈາກຝັ່ງລາວ ກໍຄືນະຄອນຫຼວງວຽງຈັນ ໄປຍັງຝັ່ງໄທ ກໍຄືຈັງຫວັດໜອງຄາຍຂອງປະເທດໄທເນາະ. ອັນນີ້ກໍຊົມເຊີຍເຈົ້າໜ້າທີ່ຕຳຫຼວດຂອງໄທທີ່ສາມາດສະກັດຈັບເນາະ ເພາະວ່າຄັນຜ່ານໄປໄດ້ແທ້ເນາະ ໜ້າຈະເກີດຜົນກະທົບຫຼາຍ ເພາະວ່າຈຳນວນກໍບໍ່ແມ່ນນ້ອຍໆ ລາຄາກໍຄ່ອນຂ້າງທີ່ຈະສູງເນາະ 36 ລ້ານບາດ ບໍ່ທຳມະດາຕໍ່ຖ້ຽວເນາະ ສຳລັບການຂົນໄປເນາະ. ຖ້າວ່າລອດໄປນີ້ແຫຼະ ຕາມສະຖານບັນເທີງຕ່າງໆ ໄວລຸ້ນທົ່ວໄປກໍຈະໄດ້ເສບກັນຢ່າງທົ່ວໜ້າເນາະ ອັນກໍຈະສ້າງຜົນກະທົບອີກບໍ່ແມ່ນນ້ອຍເນາະ. ນີ້ເປັນອີກໜຶ່ງຂ່າວທີ່ຊາວໂຊຊຽວຂອງລາວມີການແຊກັນຫຼາຍໃນໂລກໂຊຊຽວເນາະ ໃນຕິກຕັອກນີ້ແຊກັນຫຼາຍເນາະ ເພາະວ່າມັນເປັນເຫດການທີ່ ຊິວ່າຈັ່ງໃດ ມັນອຸກອາດໂຈ່ງແຈ້ງໜ້ອຍໜຶ່ງເນາະ ເພາະວ່າຂົນຜ່ານດ່ານແບບຄືຄົນປົກກະຕິທົ່ວໄປເນາະ. ປົກກະຕິເຮົາເຫັນການຂົນຢາເສບຕິດກໍຈະມີການລັກລອບຜ່ານຊ່ອງທາງທຳມະຊາດ ແຕ່ວ່າອັນນີ້ຜ່ານດ່ານສາກົນເນາະ. ຖ້າເຂົ້າໄປໄດ້ເນາະ ຖ້າວ່າເຮົາໄດ້ເຂົ້າໄປອ່ານໃນຄອມເມັນ ເຮົາກໍຈະເຫັນຄົນລາວຈຳນວນຫຼາຍເຂົ້າໄປສະແດງຄວາມຄິດຄວາມເຫັນເນາະ. ຫຼາຍຄົນກໍງົງວ່າ ຜ່ານດ່ານລາວໄປໄດ້ຈັ່ງໃດ ເພາະວ່າດ່ານລາວກໍມີການກວດກາເຂັ້ມງວດຢູ່ ແຕ່ວ່າເປັນຫຍັງຄືຜ່ານໄປໄດ້ ແຕ່ໄປຖືກຈັບຢູ່ຝັ່ງໜອງຄາຍເນາະ. ກໍຄືລົດຄັນດັ່ງກ່າວນີ້ມັນອອກຈາກວຽງຈັນໄປເນາະ ເປັນປ້າຍທະບຽນລາວເນາະ ແຕ່ວ່າໄປຖືກຈັບທີ່ດ່ານອັນນັ້ນເນາະ ດ່ານຂອງໄທ ດ່ານລາວບໍ່ຖືກຈັບເນາະ. ຄົນລາວກໍເລີຍພາກັນງົງ ແລ້ວກໍພາກັນສະແດງຄວາມຄິດຄວາມເຫັນຫຼາຍວ່າຜ່ານໄປໄດ້ແນວໃດເນາະ. ຄົນລາວແຫ່ຊື່ນຊົມການປະຕິບັດງານຂອງຕຳຫຼວດໄທ ເພາະວ່າຜ່ານດ່ານລາວແລ້ວເນາະ ໄປຖືກຈັບຢູ່ທີ່ດ່ານໄທ ທັງໆທີ່ມັນເປັນລົດຄັນດຽວກັນ. ສະແດງວ່າເຈົ້າໜ້າທີ່ຕຳຫຼວດຂອງໄທຄ່ອນຂ້າງທີ່ຈະມີການເຂັ້ມງວດຫຼາຍ ແລະກະກວດກາຢ່າງລະອຽດ ສະນັ້ນຈຶ່ງເຮັດໃຫ້ສາມາດຈັບກຸມ ແລະກະຜູ້ຄ້າຢາເສບຕິດນີ້ບໍ່ສາມາດທີ່ຈະຜ່ານດ່ານໄປໄດ້ເນາະ ສາມາດສະກັດຈັບໄດ້ຄາດ່ານ ທັງໆທີ່ຜ່ານດ່ານລາວມາແລ້ວເນາະ. ຂ່າວທີ່ຄົນລາວແຊກັນເນາະ ເຂົ້າໃຈຜິດ ຄິດວ່າຜູ້ຊາຍສອງຄົນທີ່ລັກລອບຂົນສົ່ງຢາເສບຕິດຂ້າມໄປຍັງຝັ່ງໄທເປັນຄົນລາວ ແຕ່ຄວາມຈິງບໍ່ແມ່ນ ເປັນຄົນໄທທັງສອງຄົນ ແລະກະອາຍຸກໍບໍ່ແມ່ນນ້ອຍໆແລ້ວເນາະ 43 44 ປີລະເນາະ ກໍຖືວ່າເປັນຜູ້ໃຫຍ່ ແລະກະເຄີຍເຮັດວຽກແບບນີ້ເນາະ ລັກລອບຂົນສົ່ງຢາເສບຕິດຈາກວຽງຈັນໄປໜອງຄາຍນີ້ສອງຮອບແລ້ວ ແລະກະມາຖືກຈັບໃນຄັ້ງລ່າສຸດເນາະ ແລະລົດທີ່ໃຊ້ໃນການຂົນສົ່ງກໍເປັນລົດກະບະຈາກລາວ ເປັນຟອດເຣນເຈີສີຂາວເນາະ. ຫຼັງໆມານີ້ເນາະ ການຂົນສົ່ງຢາເສບຕິດຈາກຝັ່ງລາວໄປຍັງປະເທດໄທເນາະ ຖືວ່າມີຫຼາຍຂຶ້ນ ບໍ່ສະເພາະແຕ່ນະຄອນຫຼວງວຽງຈັນພຸ້ນລະ ທັງຄຳມ່ວນ ທັງບໍລິຄຳໄຊ ບຶງການ ອີ່ຫຍັງວ່າຊີ້ເນາະ ກໍຄືຂົນສົ່ງຄ່ອນຂ້າງທີ່ຈະຫຼາຍ ແລະກໍມີການຈັບກຸມຫຼາຍຂຶ້ນ ແລະທີ່ໜ້າເປັນຫ່ວງເນາະ ກໍຄືມີຄົນລາວເຂົ້າຮ່ວມຂະບວນການ ແລະກໍອາຍຸນ້ອຍໆທັງນັ້ນ 10 ປາຍປີ 20 ປາຍປີ ທີ່ວ່າໄປຮ່ວມຂະບວນການໃນການລັກລອບຂົນສົ່ງຢາເສບຕິດ ຫຼືວ່າລຳລຽງຢາເສບຕິດຈາກຝັ່ງລາວໄປຍັງຝັ່ງໄທ ແລະກໍມີຄົນໄທຮ່ວມຂະບວນການນຳ ກໍຄືເຮັດນຳກັນຫັ້ນແຫຼະເນາະ. ກໍເຄີຍມີຂ່າວວ່າຄົນໄທມາລັກລອບຕັ້ງໂຮງງານຢາເສບຕິດຢູ່ທີ່ບໍລິຄຳໄຊ ຕອນນັ້ນຈັບໄດ້ແປດຄົນເນາະ ກໍຖືວ່າເປັນຂ່າວໃຫຍ່ທີ່ສັງຄົມໃຫ້ຄວາມສົນໃຈ ເພາະວ່າມາຕັ້ງເປັນໂຮງງານເນາະ ມັນບໍ່ແມ່ນວ່າລັກລອບຂົນກັນຊື່ໆ ຕັ້ງເປັນໂຮງງານຜະລິດເນາະ ແລ້ວກໍບັນຈຸພັນເນາະ. ສ່ວນໃຫຍ່ເນາະ ໃຊ້ຊ່ອງທາງທຳມະຊາດໃນການຂົນສົ່ງລຳລຽງຜ່ານເຮືອຫາງຍາວ ແລະກໍລັກລອບຂົນໃນເວລາກາງຄືນ ແຕ່ວ່າທີ່ຈັບໄດ້ລ່າສຸດກໍຄືຂົນເວລາກາງເວັນ ແລະກະໃນໂມງເຫດການທີ່ສຳຄັນກໍຄືຂົນສົ່ງຜ່ານດ່ານສາກົນເນາະ. ແຕ່ວ່າຫຼັງໆມານີ້ມີການຂົນສົ່ງຜ່ານດ່ານສາກົນນີ້ຫຼາຍເນາະ ຜ່ານດ່ານສາກົນຄ່ອນຂ້າງທີ່ຈະຫຼາຍ ກໍຄືດ້ວຍຮູບການປົກປິດອຳພາງ ດັດແປງ ຫຼືວ່າຫຼົບຫຼີກສາຍຕາເຈົ້າໜ້າທີ່ນີ້ແຫຼະ ກໍຄືມີການດັດແປງລົດເນາະ ດັດແປງໂຕຖັງ ຫຼືວ່າຊຸກເຊື່ອງຕາມບ່ອນໃດບ່ອນໜຶ່ງເນາະ ເພື່ອຫຼົບສາຍຕາເຈົ້າໜ້າທີ່ໄດ້ຫຼາຍຂຶ້ນ ແລ້ວກະມີຫຼາຍຄົນເຮັດແບບວ່າສຳເລັດເນາະ ແຕ່ກະມີບາງກຸ່ມທີ່ວ່າບໍ່ສຳເລັດ ເພາະວ່າເຈົ້າໜ້າທີ່ກວດເຂັ້ມຂຸ້ນເນາະ ແລະຖ້າເຈົ້າໜ້າທີ່ເນາະ ປະຈຳດ່ານເຂົາເຈົ້າບໍ່ເຂັ້ມງວດແທ້ ຫຼືວ່າລະເລີຍ ຫຼືວ່າເມີນເສີຍພຽງແຕ່ເລັກນ້ອຍເທົ່ານັ້ນເນາະ ພວກຂົນສົ່ງຢາເສບຕິດນີ້ມັນກໍຈະຜ່ານໄປໄດ້ ເພາະວ່າເວລາເຂົາເຈົ້າໄປກວດເຊັກລົດໃນດ່ານ ເຂົາກໍໃຊ້ເວລາແຕ່ໜ້ອຍດຽວ ບໍ່ໄດ້ຢູ່ດົນເນາະ. ຖ້າວ່າເຈົ້າໜ້າທີ່ເມີນເສີຍ ຫຼືວ່າບໍ່ເຂັ້ມງວດແທ້ໆນີ້ ເຂົາເຈົ້າກໍຜ່ານໄປໄດ້ສະບາຍເນາະ ເພາະວ່າເຈົ້າໜ້າທີ່ກໍບໍ່ໄດ້ຂຶ້ນມາກວດ ມາຄົ້ນ ມາແກະ ມາໄງ່ໃນລົດເຮົາເນາະ ກໍຄືມີແຕ່ເຮັດເອກະສານໃຫ້ມັນຖືກຕ້ອງ ແລ້ວເຂົາເຈົ້າກໍຜ່ານໄປໄດ້. ເຊິ່ງວ່າມັນໜ້າຈະມີຫຼາຍຄົນທີ່ວ່າເຮັດແລ້ວກໍຜ່ານໄປໄດ້ເນາະ ຈຶ່ງວ່າເຮັດເລື້ອຍໆ ເພາະວ່າໃນຊ່ວງທີ່ຜ່ານມາເຂົາເຄີຍເຮັດແລ້ວສອງເທື່ອເນາະ ແຕ່ວ່າເຂົາເຈົ້າຜ່ານໄປໄດ້ ແຕ່ວ່າເທື່ອສຸດທ້າຍນີ້ຜ່ານບໍ່ໄດ້ເນາະ ເຈົ້າໜ້າທີ່ເຂົາເຈົ້າຈັບໄດ້ກ່ອນເນາະ. ອີກໜຶ່ງຮູບການທີ່ນິຍົມໃຊ້ກໍຄືການໃຊ້ບໍລິການຂົນສົ່ງຜ່ານບໍລິສັດຂົນສົ່ງຂ້າມປະເທດເນາະ ເພາະວ່າຫຼັງໆມານີ້ເນາະ ຄົນໄທກໍສັ່ງເຄື່ອງຈາກລາວ ຄົນລາວກໍສັ່ງເຄື່ອງຈາກໄທຫຼາຍຂຶ້ນ. ສະນັ້ນ ການຂົນສົ່ງຜ່ານບໍລິສັດຂົນສົ່ງນີ້ມັນກໍມີຫຼາຍຂຶ້ນ ແຕ່ມັນອາດຈະເປັນການຂົນສົ່ງຂະໜາດນ້ອຍເນາະ ບາງທີນີ້ການສະແກນກໍບໍ່ໄດ້ຊ່ວຍຫຍັງເນາະ. ຮູບການຊຸກເຊື່ອງອຳພາງມັນມີຫຼາຍຮູບຫຼາຍແບບເນາະ ແລ້ວແຕ່ເທັກນິກຂອງແຕ່ລະຄົນທີ່ຈະອຳພາງ ເຖິງແມ່ນວ່າເຮົາຈະຜ່ານເຄື່ອງສະແກນຄັກແນ່ເນາະ ຊີທີສະແກນ ແຕ່ວ່າສຸດທ້າຍມັນກໍລອດໄປໄດ້ເນາະ. ກໍມີບາງຈຳນວນທີ່ມັນບໍ່ຜ່ານ ແຕ່ວ່າບາງຈຳນວນກໍຜ່ານເນາະ. ບັນຫາຢາເສບຕິດນັບວັນຮຸນແຮງເນາະ ອັນນີ້ຫຼາຍຄົນຮູ້ຢູ່ແລ້ວ ບໍ່ໄດ້ວ່າແຕ່ໃນບ້ານເຮົາເນາະ ປະເທດເພື່ອນບ້ານເຮົາກໍຫຼາຍເຊັ່ນດຽວກັນ ແລ້ວກະລວມທັງພາກພື້ນທັງໝົດທີ່ວ່າຢູ່ໃກ້ຄຽງກັບເຮົາ ກໍຄືຮັບຮູ້ເນາະ ຮັບຮູ້ໂດຍທີ່ວ່າບໍ່ຕ້ອງຄາດເດົາຫຍັງດອກ ເພາະວ່າເຮົາກໍເຫັນຕາມສັງຄົມທົ່ວໄປ ກໍຄືການລະບາດຂອງຢາເສບຕິດໃນກຸ່ມໄວລຸ້ນຂອງລາວໃນປັດຈຸບັນນີ້ຄ່ອນຂ້າງທີ່ຈະຮຸນແຮງຂຶ້ນ. ທຸກຄົນເນາະ ຢາກໃຫ້ທຸກຄົນນີ້ຈົ່ງຮ່ວມຈິດຮ່ວມໃຈກັນໃນການຕ້ານຢາເສບຕິດ ກໍຄືບໍ່ຢາກໃຫ້ມັນລະບາດມາຫາລູກຫາຫຼານເຮົາຫຼາຍຈົນເກີນໄປ ເພາະວ່າໃນປັດຈຸບັນພວກຄໍລາເຈນ ພວກໃບກະທ່ອມ ພວກຫຍັງຕ່າງໆນີ້ ແທບຈະເສບກັນເປັນເລື່ອງປົກກະຕິເນາະ ກໍຄືຕິດ ເວລາເສບແລ້ວກະສະພາບກະບໍ່ຄືຄົນເນາະ. ອັນນີ້ເປັນສິ່ງທີ່ໜ້າຫ່ວງສຳລັບອະນາຄົດຂອງບຸກຄະລາກອນໃນບ້ານເຮົາ ກໍຄືພາກັນເສບຢາເສບຕິດຕັ້ງແຕ່ຍັງນ້ອຍ ພາກັນດື່ມແອລກໍຮໍຕັ້ງແຕ່ຍັງນ້ອຍ ເຮັດໃຫ້ເສຍຜູ້ເສຍຄົນຫຼາຍເນາະ. ສະນັ້ນຢາກໃຫ້ທຸກຄົນຈົ່ງຮ່ວມຈິດຮ່ວມໃຈກັນໃນການຕ້ານຢາເສບຕິດເນາະ ເຖິງແມ່ນວ່າເຮົາຈະໄປກຳຈັດຕົ້ນກຳເນີດມັນບໍ່ໄດ້ ແຕ່ເຮົາກະຊ່ວຍກັນຕ້ານເນາະ ບໍ່ໃຫ້ເຂົ້າມາເຖິງລູກຫຼານໃນຄອບຄົວຂອງເຮົາໄດ້. ທ່ານໃດທີ່ວ່າຮູ້ເບາະແສ ຫຼືວ່າຮູ້ສິ່ງທີ່ໜ້າສົງໄສວ່າຈະກ່ຽວຂ້ອງກັບຢາເສບຕິດ ຫຼືວ່າຂະບວນການທີ່ຈະກ່ຽວຂ້ອງກັບຢາເສບຕິດ ກໍສາມາດທີ່ຈະແຈ້ງເຂົ້າໄປຫາເຈົ້າໜ້າທີ່ຕຳຫຼວດໃຫ້ມາກວດສອບໄດ້ເນາະ. ກະຄືເບີສາຍດ່ວນສຳລັບຕຳຫຼວດໃນບ້ານເຮົາກໍຄື 1191 ເນາະ ເບີສາຍດ່ວນຕຳຫຼວດບ້ານເຮົາ 1191. ສຳລັບທ່ານໃດທີ່ວ່າຮູ້ເບາະແສການມົ້ວສຸມເສບຢາເນາະ ກໍໂທໄປແຈ້ງເຈົ້າໜ້າທີ່ໄດ້ ໃຫ້ເພິ່ນເຂົ້າມາກວດສອບ ແລ້ວກໍຈັບກຸມໄປເນາະ ເພາະວ່າຄັນເຮົາບໍ່ຊ່ວຍກັນ ບໍ່ມີທາງເລີຍທີ່ວ່າຢາເສບຕິດມັນຈະໝົດໄປ ນັບວັນນັບຫຼາຍຂຶ້ນ. ຖ້າວ່າຄອບຄົວໃດກໍລະເລີຍ ລະເລີຍເນາະ ຢາເສບຕິດເນາະ ກໍຈະເຂົ້າມາຫາລູກຫຼານເຮົາ ສຸດທ້າຍລູກຫຼານຂອງເຮົາກໍຈະຕົກເປັນທາດຂອງຢາເສບຕິດເຕັມໂຕເນາະ. ອັນນີ້ກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້ ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່າເຮົານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະ ກໍຂໍຝາກເນາະ ຕອນນີ້ໃກ້ຮອດປີໃໝ່ລາວ ໃກ້ຈະສະເຫຼີມສະຫຼອງເນາະ ສົງການນີ້ເຮົາກິນເບຍໜັກຢ່າງແນ່ນອນ. ສະນັ້ນເນາະ ຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ D Plus ຂອງເຮົາ. ຕົວນີ້ຈະຊ່ວຍໃຫ້ຕັບເຮົາແຂງແຮງຂຶ້ນ ແລະ ກໍຕໍ່ຕ້ານກັບລິດແອລກໍຮໍໄດ້ດີຫຼາຍຂຶ້ນ. ສຳລັບທ່ານໃດທີ່ວ່າກິນເຫຼົ້າກິນເບຍແລ້ວ ຕື່ນເຊົ້າມາແລ້ວເມື່ອຍເນາະ ໃຫ້ກິນຕົວນີ້ໃສ່ ຈະຮູ້ສຶກສົດຊື່ນຂຶ້ນທັນທີ ເພາະວ່າຕົວນີ້ສາມາດທີ່ຈະແກ້ເມົາຄ້າງໄດ້ດີດ້ວຍເນາະ. ສຳລັບທ່ານໃດທີ່ວ່າຕ້ອງໄດ້ໄປເຮັດວຽກເຮັດງານ ຫຼືວ່າຕື່ນມາແລ້ວບໍ່ຢາກເຈັບຫົວປວດຫົວເນາະ ໃຫ້ກິນຕົວນີ້ໃສ່ກ່ອນເນາະ ກ່ອນທີ່ເຮົາຈະດື່ມເຫຼົ້າດື່ມເບຍ ຫຼືວ່າທ່ານໃດທີ່ວ່າມັກກິນອາຫານດິບເນາະ ຢ່າລືມກິນຕົວນີ້ໃສ່ ເພາະວ່າໃນອາຫານດິບມັນມີພະຍາດໃບໄມ້ໃນຕັບ ແລ້ວກໍພະຍາດຊະນິດອື່ນໆທີ່ເຂົ້າໄປໃນຮ່າງກາຍຂອງເຮົາ. ຖ້າທ່ານບໍ່ຢາກມີບັນຫາເລື່ອງຂອງຕັບເນາະ ກໍຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ D Plus ຂອງເຮົາ. ແລ້ວກໍຂໍຝາກ ໃນປັດຈຸບັນເງິນກີບຍັງອ່ອນຄ່າ ຢາກໃຫ້ທຸກຄົນຊ່ວຍກັນພະຍຸງຄ່າເງິນກີບໃຫ້ກັບມາແຂງຄ່າດັ່ງເດີມ ແລ້ວກໍຢ່າລືມສົ່ງເສີມສິນຄ້າທີ່ເປັນຂອງຄົນລາວ ທີ່ຜະລິດພາຍໃນລາວ ເພື່ອຫຼຸດຜ່ອນການນຳເຂົ້າສິນຄ້າທີ່ບໍ່ຈຳເປັນຈາກຕ່າງປະເທດ. ແລະ ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ ຢາກສົ່ງເສີມ ຢາກຊັບພອດ ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ ກໍຢ່າລືມກົດຕິດຕາມຊ່ອງ ເພາະວ່າການກົດຕິດຕາມຊ່ອງຖືເປັນຊ່ອງທາງດຽວທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະ ກໍມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາດ້ວຍການກົດຕິດຕາມຊ່ອງ. ຂໍຂອບໃຈ. ດື່ມເຫຼົ້າດື່ມເບຍໜັກໆຢ່າງຕໍ່ເນື່ອງ, ກິນອາຫານດິບເປັນປະຈຳ, ຮູ້ທັງຮູ້ວ່າຈະພາເປັນພະຍາດຕັບ 100% ແຕ່ກໍປ່ຽນພຶດຕິກຳພວກນີ້ບໍ່ໄດ້. ຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ D Plus ຂອງເຮົາ, ເພາະການປົກປ້ອງຕັບງ່າຍກວ່າການປິ່ນປົວພະຍາດຕັບຢ່າງແນ່ນອນ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. Subscribe for more video.